ບຸນປີໃໝ່ລາວ 2026 ລາຄາຊີ້ນໝູປັບຫຼຸດລົງ 10 ຫາ 20 ພັນກີບຕໍ່ກິໂລ ເມື່ອທຽບໃສ່ໄລຍະດຽວກັນຂອງປີຜ່ານມາ. ທ່ານ ຄຳຫຼ້າ ແສງດາວົງ ຜູ້ອຳນວຍການໃຫຍ່ລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 7 ເມສາ 2026 ວ່າ ໄລຍະການສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ 2026 ລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ກໍຄືໂຮງງານຂ້າສັດຂອງລັດວິສາຫະກິດ ຈະເປີດໃຫ້ບໍລິການທຸກມື້ໂດຍບໍ່ມີວັນພັກ, ແນໃສ່ຮັບປະກັນການສະໜອງຢ່າງພຽງພໍກັບຄວາມຕ້ອງການສະບຽງອາຫານປະເພດຊີ້ນສັດ, ໂດຍສະເພາະປະເພດຊີ້ນໝູ, ຊີ້ນໄກ່ ແລະ ຊີ້ນງົວ. ພ້ອມກັນນີ້ ຍັງໄດ້ຮຽກຮ້ອງໃຫ້ຜູ້ບໍລິໂພກສະໜັບສະໜູນຜະລິດຕະພັນພາຍໃນ ແລະ ຮຽກຮ້ອງໃຫ້ຜູ້ນຳເຂົ້າເຫັນໃຈຜູ້ຜະລິດລາວ ເພື່ອຮັກສາຄວາມໝັ້ນຄົງດ້ານສະບຽງອາຫານຂອງຊາດໃນໄລຍະຍາວ. ປັດຈຸບັນ, ສະພາບເສດຖະກິດ ແລະ ລາຄານ້ຳມັນມີການປັບຕົວສູງຂຶ້ນ. ລັດວິສາຫະກິດໄດ້ສົມທົບກັບບັນດາຜູ້ປະກອບການຟາມລ້ຽງສັດ ເພື່ອກະກຽມຊີ້ນໝູ, ຊີ້ນໄກ່ ແລະ ຊີ້ນງົວ ໃຫ້ມີປະລິມານພຽງພໍກັບຄວາມຕ້ອງການ. ສະເພາະນະຄອນຫຼວງວຽງຈັນ ມີການສະໜອງໝູອອກສູ່ຕະຫຼາດປະມານ 800 ຫາ 1000 ໂຕຕໍ່ມື້ ແລະ ໄກ່ປະມານ 4000 ໂຕຕໍ່ມື້. ສຳລັບລາຄາຊີ້ນໝູມີການປັບຫຼຸດລົງປະມານ 10 ຫາ 20 ພັນກີບຕໍ່ກິໂລ ເມື່ອທຽບໃສ່ໄລຍະດຽວກັນຂອງປີຜ່ານມາ. ເນື່ອງຈາກປະລິມານການລ້ຽງພາຍໃນມີການຂະຫຍາຍຕົວສູງ, ລາຄາຊີ້ນປະເພດອື່ນເຊັ່ນ ຊີ້ນງົວ ແລະ ຊີ້ນໄກ່ ຍັງຮັກສາລະດັບລາຄາປົກກະຕິ ໂດຍມີການເໜັງຕີງເລັກນ້ອຍຕາມກົນໄກເງິນເຟີ້ ແຕ່ບໍ່ເກີນ 10%. ເຖິງຢ່າງໃດກໍຕາມ, ທ່ານຜູ້ອຳນວຍການໃຫຍ່ລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ຍັງໄດ້ຍົກໃຫ້ເຫັນເຖິງສິ່ງທ້າທາຍຂອງຜູ້ຜະລິດພາຍໃນ ທີ່ໄດ້ຮັບຜົນກະທົບຈາກຕົ້ນທຶນການຂົນສົ່ງ ແລະ ການຈໍລະຈອນຂອງຊິ້ນສ່ວນໝູນຳເຂົ້າຈາກຕ່າງປະເທດ, ເຊິ່ງສົ່ງຜົນໃຫ້ລາຄາໝູຟາມຫຼຸດຕ່ຳລົງເກີນຄວນ. ໃນຕໍ່ໜ້າ, ພາກສ່ວນກ່ຽວຂ້ອງຈະໄດ້ຮ່ວມກັນວາງກົນໄກຄຸ້ມຄອງການລ້ຽງ, ການນຳເຂົ້າ ແລະ ຄົງປະກອບລາຄາໃຫ້ມີຄວາມສົມດຸນ ເພື່ອປົກປ້ອງຜູ້ຜະລິດພາຍໃນໃຫ້ສາມາດດຳເນີນທຸລະກິດໄດ້ຢ່າງຍືນຍົງ.